ສະບາຍດີໝົດທຸກຄົນເນາະ. ຂ້າພະເຈົ້າເຊຍລີ ວັນນີ້ຈະມາເວົ້າເລື່ອງຂອງພາສາໂປຣແກຣມ PHP ເລື່ອງຂອງສວິດເນາະ, ຊຶ່ງ PHP ກໍຈະລວມມີທັງ HTML ແລ້ວກໍ CSS ແລ້ວກໍ JavaScript ຈຶ່ງຈະເປັນພາສາ PHP ໄດ້ເນາະ. ຊຶ່ງເຮົາຈະເວົ້າເລື່ອງຂອງສວິດເນາະ. ຊຶ່ງສວິດແບບນີ້ ໃນຄລິບນີ້ຂ້າພະເຈົ້າເຫັນວ່າມັນມີບ່ອນໜຶ່ງທີ່ເປັນບັກເນາະ, ຊຶ່ງຫຼາຍຄົນອາດຈະຮູ້ ແຕ່ບາງຄົນກໍອາດຈະບໍ່ຮູ້. ຊຶ່ງມັນອາດຈະບໍ່ແມ່ນບັກດອກ ແຕ່ວ່າມັນກໍຄວນເອົາມາສອນໃຫ້ກັນຮູ້. ຊຶ່ງສວິດແບບນີ້ໄດ້ມາຈາກໃສ? ກໍເອົາມາຈາກ W3Schools ກໍໄດ້. ຄືມີແຕ່ພິມແບບນີ້ໄປ ແລ້ວກໍເຂົ້າໄປຈະເປັນ W3Schools ເນາະ, ກົດເຂົ້າໄປເລີຍ ແລ້ວກໍຈະມີແບບນີ້ copy ໂຄດ HTML ຕົວນີ້ ແລ້ວກໍ copy CSS ທັງໝົດໄປວາງໄວ້ໃນໜ້າດຽວກັນກໍໄດ້ ຫຼືວ່າຈະແບ່ງໜ້າກໍໄດ້ ຕາມທີ່ຄວາມມັກຂອງແຕ່ລະຄົນເນາະ. ເຊິ່ງຂ້າພະເຈົ້າໄດ້ທຳການ copy ຮຽບຮ້ອຍແລ້ວເນາະ ໃນໜ້ານີ້. ຊຶ່ງເຮົາບໍ່ໄດ້ເຮັດຫຼາຍເລື່ອງ ມີແຕ່ copy ແລ້ວກໍວາງປຸບເລີຍ ປຸບແບບນີ້ ແລ້ວກໍຂຽນອີ່ຫຍັງຕາມທີ່ເຮົາມັກນະ ຕາມທີ່ເຮົາດີໄຊໜ້າເພຈຂອງເຮົາ. ຊຶ່ງມັນກໍຈະອອກມາໜ້າຕາແບບນີ້ ແບບນີ້ເນາະ. ນີ້ຈະເປັນສວິດ. ຊຶ່ງໃນຄລິບຕົວນີ້ເນາະ ໃນຄວາມຕ້ອງການຂອງຂ້າພະເຈົ້າກໍຄື ເວລາເຮົາກົດເນາະ ມັນຈະອອກໄປໜ້າໃໝ່ ໃຫ້ມັນເຮັດອີ່ຫຍັງຢູ່ໜ້າໃໝ່ ເພື່ອໃຫ້ມາປ່ຽນຄ່າຕົວນີ້ເນາະ ຕາມທີ່ເຮົາກົດ. ແລ້ວກໍຈະມີການສົ່ງຄ່າ ຫຼືວ່າລິງໄປຫາໜ້າໃໝ່. ຊຶ່ງໃນການທຳລິງນັ້ນ ກໍຄືມີແຕ່ເຮົາເອົາແທັບຂອງ A ເນາະ ມາໃສ່ເນາະ. ກໍຄືແທັບຂອງ A ເນາະ ຂ້າພະເຈົ້າໄດ້ຂຽນໄວ້ນີ້ລ່ວງໜ້າແລ້ວເນາະ ແຕ່ຄອມເມັນໄວ້ເນາະ. ຊຶ່ງກໍຈະມີແຕ່ເອົາ A ມາໃສ່ ອັນນີ້ເປັນຄວາມຄິດແບບສ່ວນຕົວນະ ເອົາ A ມາໃສ່ ແລ້ວມັນກໍຈະເປັນລິງເລີຍ ແລ້ວເຮົາມີແຕ່ບອກວ່າລິງໄປໃສນະ. ອັນນີ້ເຮົາລິງໄປເທສ ໜ້າຂອງ test2 ເນາະ .php ແລ້ວກໍສົ່ງຄ່າໄປເປັນ 6 ເນາະ ກໍຄືໜ້ານີ້ເນາະ. ຊຶ່ງອັນນີ້ກໍຈະເປັນຄອມເມັນເນາະວ່າ ເອີຍ ຄອນເຟີມວ່າຕ້ອງການສົ່ງແທ້ຫຼືບໍ່ນີ້. ຊຶ່ງຫຼັງຈາກທີ່ເຮັດແບບນີ້ແລ້ວ ຂ້າພະເຈົ້າກໍພິມໜ້າທີສອງເນາະ ໃຫ້ມັນເຮັດອີ່ຫຍັງຈັ່ງຊີ້ນະ. ແຕ່ຜົນທີ່ອອກມາກໍຄື ມັນຈະບອກວ່າ ມັນຈະຖາມວ່າຕ້ອງການທີ່ຈະປ່ຽນແອັກທີຟນີ້ຫຼືບໍ່ ເຮົາກໍບອກວ່າຕ້ອງການ. ແຕ່ຜົນທີ່ໄດ້ກໍຄືມັນໃຫ້ກົດສອງເທື່ອ ແລ້ວກໍບໍ່ໄດ້ລິງໄປໜ້າໃໝ່ ມັນປ່ຽນໃຫ້ເລີຍ. ອັນນີ້ຄືສິ່ງທີ່ຂ້າພະເຈົ້າຢາກຈະເວົ້າໃນຄລິບນີ້ເນາະ. ຊຶ່ງເຮົາຈະແກ້ຕົວນີ້ແນວໃດ ຈຶ່ງຈະສົ່ງຄ່າໄປໜ້າໃໝ່ໄດ້? ວິທີທີ່ຈະແກ້ກໍຄື ເຮົາຕ້ອງຂຽນແທັບ A ເນາະ ໄວ້ຢູ່ໃນລາເບວເນາະ. ອັນນີ້ຈະມີລາເບວແມ່ນບໍ່? ແລ້ວກໍມີອິນພຸດ ຊຶ່ງແທັບ A ເຮົາຕ້ອງມີແຕ່ກັອບແທັບ A ເນາະ ເອົາມາໄວ້ໃນລາເບວເນາະ. ຄັດມັນເລີຍເນາະ. ອ້າວ ຕອນນີ້ແທັບ A ມັນຢູ່ໃນລາເບວແລ້ວເນາະ ລາເບວກໍຢູ່ທາງນອກ. ອັນນີ້ຄືວິທີແກ້ເນາະ. ແລ້ວເວລາເຮົາໄປເທສຄືນ ນີ້ ກົດປຸບ ມັນກໍຈະຖາມວ່າຕ້ອງການປ່ຽນບໍ່? ເຮົາກໍວ່າຕ້ອງການປ່ຽນ ໄປເນາະ. ອັນນີ້ກໍຄືໄປໜ້າສອງແລ້ວເນາະ ກໍຄືໜ້າສອງແລ້ວເນາະ ເທສສອງແລ້ວເນາະ. ແລ້ວກໍຄ່າທີ່ສົ່ງມາກໍຄື 6 ນີ້ກໍຄືຄ່າທີ່ສົ່ງມາກໍຄື 6 ນີ້ຄ່າທີ່ສົ່ງ ເຮົາສົ່ງ ຕ້ອງການສົ່ງໄປຄື 6 ເນາະ. ເນາະ ໃນຄລິບນີ້ກໍມີເທົ່ານີ້ເນາະ. ຖ້າໃຜມີຄວາມບໍ່ເຂົ້າໃຈອີ່ຫຍັງກໍຄອມເມັນໄວ້ຢູ່ຂ້າງລຸ່ມເນາະ. ຂ້າພະເຈົ້າຍິນດີຈະຕອບຄຳຖາມທຸກຄຳຖາມເນາະ. ບາງຄຳຖາມຕອບບໍ່ໄດ້ກໍຈະໄປຊອກໃຫ້ ຫຼືວ່າສົນໃຈເລື່ອງອື່ນ ເລື່ອງຫຍັງທີ່ກ່ຽວກັບໂປຣແກຣມເນາະ ກ່ຽວກັບພາສາ PHP ເນາະ. ພາສາອື່ນຂ້າພະເຈົ້າກໍໄດ້ບໍ່ຫຼາຍເນາະ PHP ກໍໄດ້ໜ້ອຍໜຶ່ງ ແຕ່ກໍເອົາມາສອນກັນ. ເອົາ ເທົ່ານີ້ແຫຼະ ຂໍຂອບໃຈໝົດທຸກຄົນທີ່ເບິ່ງຄລິບເນາະ. ລາກ່ອນ.